ກຳລັງຊິພາກັນອອກ. ຢ່າ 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 ຢ່າ. ແຕ່ວ່າເຂົ້າເດ້ຊະ ເຂົ້າເປັນເຂົ້າຊີຣີແລັກ. ໂດຍ. ເປັນຕາຮວງເຂົ້າ ຫຼື ຜົນລະໄມ້ລວມ? ຮວງເຂົ້າ. ໂອເຄ ຊັ້ນພີ່ນ້ອງ. ນີ້ ອັນນີ້ເປັນນົມແລັກໂຕເຈນ ເບີ 1. ໂດຍ. ແລກເກີດ ຊື້ມາໃຫ້ສອງກ່ອງເນາະ ແລ້ວກະລວມເຖິງທັງເຂົ້າຊີຣີແລັກ ແມ່ນແບບຊີ້ຢູ່ບໍ່? ໂດຍ. ເບິ່ງດູ. ແມ່ນແລ້ວ. ແມ່ນບໍ່? ໂດຍ. ຕົວນີ້ພີ່ນ້ອງເອີຍ ບ່າວຕູນຊື້ມາໃຫ້ ນີ້ ສີ່ກ່ອງ ນີ້ ເປັນໝີ່ນຳ ໜຶ່ງແກັດເນາະ ເດີ ນີ້ ອັນນີ້ເປັນເຂົ້າ ຢາກໃຫ້ເຈົ້າແນມກ້ອງລະບ່າວ ແລະ ຂອບບຸນຂອບຄຸນທາງເອື້ອຍໃຫຍ່ໃຈດີ. ໂດຍ. ທາງເອື້ອຍລາວກໍບໍ່ໄດ້ຂໍອອກຊື່ສຽງລຽງນາມເດີ ໃຫ້ພອນລາວແດ່ຫຼາຍ. ທີ່ເອັນດູລູກຫຼານ ຂໍໃຫ້ອາຍຸໝັ້ນຍືນ ເຮັດຫຍັງກໍໃຫ້ຈະເລີນ ໃຫ້ຖືກເລກສາມໂຕ ສາທຸ. ສາທຸ ສາທຸ. ຫົກໂຕບໍ່ໄດ້ບໍ່ເຮີ້ຍ? ຫົກໂຕກໍໄດ້. ເອີ ຫົກໂຕຊະເນາະ ຖືກລາງວັນທີໜຶ່ງ ໂດຍ ມັນຊິໄດ້ຫຼາຍລ້ານເດ້. ໄປ ສາມໜຸ່ມຊຸ່ມໃຈເດີພີ່ນ້ອງເດີ ສະບາຍດີ. ໂດຍ. ບໍ່ສະບາຍປານໃດເດ້ ມາໄດ້ສາມຄົນ ຄົນມີແຕ່ບັກໃຫຍ່ໆ. ເອີ ໂອ້ ຄ່ອຍເດີເດີ. ເອົາ ພໍດີອອກມາແຕ່ ໂອ້ ຕາຍ ອອກມາແຕ່ບ້ານນ້ອງນ້ອຍເພິ່ນ ຫຼືວ່ານານ້ອງນ້ອຍເພິ່ນນີ້ແຫຼະ ກຳລັງຊິພາກັນອອກ. ຢ່າ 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 ຢ່າ. ໂອ້ຍ ຕາຍ ຕາຍຄັກ ຕາຍຄັກ ລຸງຂ້ອຍ ລຸງ ເປັນຈັ່ງໃດ ລຸງ ໂອ້ຍ ໂອ້ຍ ລຸກ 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 ລຸກ. ໂອ້ຍ ເປັນ ບໍ່ໄດ້ເປັນຫ່ວງຄົນຈັ່ງນີ້ເນາະ ຕາຍ ຊ່າງເປັນແທ້ນີ້ ເປັນຈັ່ງໃດ ເຈັບຢູ່ບໍ່? ເຈັບບໍ່ລຸງ? ບວມໄປເດ້ຫັ້ນ ເຫັນບໍ່? ໂອ້ຍ ພີ່ນ້ອງເອີຍ ເປັນມຸງຕຸງ ບໍ່ໄດ້ມີຫຍັງເຢຍບເວີຍ ວ້າ ຮະ ໄປ ວິດກ່ອນກວ່າ. ໂອ້ຍ ເອົາດີໆດີກວ່າເອີຍ ຢ້ານເດ້. ໂອ້ຍ ເກືອບທິ່ມແຂ້ວພີ່ນ້ອງ. ຂ້ອຍຢ້ານຂາຂ້ອຍຫັກເມື່ອກີ້. ເອີ ມັນງັດກັນດີໆຕິລຸງ. ສະບາຍດີເດີ. ໂດຍ ໂດຍ. ຂ້ອຍເວົ້າຢູ່ນະ. ໂອ້ຍ ເວົ້າຢາເມື່ອກີ້ນີ້. ຂ້ອຍບອກ. ໂອ້ຍ ຕາຍ ຕາຍ ຕາຍ. ຊິລ້ຽວໄປຫຍັງ ກໍຊິຈຶ່ງບິດໄປທາງມັນດີກວ່າ ລ້ຽວມາທາງນີ້ເສີຍຢູ່ ຕາຍເລີຍ. ເຫັນແລ້ວມັນເອົາບໍ່ທັນເນາະ. ມັນເຈັບປວດແຂນໃນບາດນີ້. ເມື່ອຫາ ເອົາອີກແລ້ວ. ໂອ້ຍ ເຈົ້າຢ່າພາຂ້ອຍວິລົງທາງຍ່າງໄດ້ບໍ່ໄດ້ເລີຍ. ອາຍເຂົາເດ້ເນາະ. ໂອ້ຍ ບໍ່ອາຍຕິ ມັນຊິຕາຍຕິ ຂ້ອຍວ່າ. ໂອ້ຍ ບໍ່ ແມ່ນບໍ່? ໂອ້ ເຈັບສັນຫຼັງໄດ້ບາດນີ້. ອ່ານ ລຸງລົ້ມທັບສັນນະ. ໂອ້ຍ ເປັນກະດີພີ່ນ້ອງ. ໂອ້ຍ ຄຶງນຳກໍບໍ່ຢູ່ ລົງຄັກລົງແນ່ດີ. ບໍ່ ອັນລົງກະບໍ່ງັດຂາຂ້ອຍໄວ້ກໍບໍ່ເປັນຫຍັງດອກເດນະ ໄປງັດຂາຂ້ອຍໄວ້ເນາະ ເຮັດເກເລຢູ່. ເອີ ໂອ້ໂຫ. ໂອ້ຍ ຢູ່ບໍ່ຂຶ້ນຫັກໄດ້ບໍ່ໄດ້ນີ້ນະ. ເອີ ກຳບໍ່ປົດຂາເອົາກ່ອນຕິ. ໂອ້ຍ ມັນໄປທັບໄວ້ຢູ່ເດ້ເມື່ອກີ້ນີ້. ຮະ ຕັ້ງໃຈຂັບກໍໄດ້ຢູ່. ບໍ່ແມ່ນລະ ບໍ່ແມ່ນ ບໍ່ແມ່ນ. ເອີ ຕັ້ງເອົາບໍ່ທັນນັ້ນແຫຼະ ເຈີດຈ້າເຈີດຂົວຢູ່. ໂອ້ຍ ດິນຊາຍເຂົ້າປາກຂ້ອຍຍັງກວບໆຢູ່ນີ້ເນາະ. ເອົາ ໂອ້ຍ ນັ້ນ ເຫັນບໍ່ ຂ້ອຍເວົ້າຢູ່. ຄ່ອຍດີກວ່ານະ ເນາະ ຊິງດີກວ່າ ເຫັນວ່າກະ. ເບິດ ຝາກຂາຝາກແຂ້ງໄວ້ນຳເຈົ້າໄດ້ນີ້. ຊີວິດຂ້ອຍກໍຢູ່ນຳເຈົ້າເດ້. ໂອ້ຍ ຜ່ອນເບິດແລ້ວບໍ່ງວດມັນນີ້? ຄ່ອຍໄປເດ້ຊັ້ນ ກໍວ່າແນວນັ້ນ ບໍ່ໄດ້ເດ້ເຮີ້ຍເນາະ. ອອກມາແຕ່ເຮືອນນ້ອງນ້ອຍພີ່ນ້ອງເອີຍ. ແມ່ນ ເພາະວ່າລົດມັນບໍ່ມີລົດອອກມາ. ໂດຍ ນ້ອງນິວກັບເພິ່ນວ່າບ່າວຍາວກະເອົາອອກມາກ່ອນ ອອກມາກ່ອນ. ແລ້ວບັດນີ້ລົດ ພໍດີວ່າບ່າວລີເພິ່ນຢ້ານເພິ່ນບໍ່ໄດ້ເຂົ້າມາເພິ່ນວ່າ. ໂດຍ ກໍເລີຍຊ້ອນອອກນຳກັນ. ໂດຍ ເພາະວ່າກັບບ່າວໄລມາກັບບ່າວບຸນບ້ານປ່າ. ໂດຍ ບ່າວບຸນບ້ານປ່າວ່າຂຶ້ນເຊໂປນ. ຕອນເຊົ້ານ້ອງມາພ້ອມກັນຢູ່. ໂດຍ ລົດໄດ້ເຮີ້ຍ ຮັບໄດ້ ຮັບຫ້າຄົນບໍ່? ລົດເຈົ້ານີ້ບໍ່? ໂດຍ ເບິ່ງໄດ້ເຮີ້ຍ ທາງໜ້າກໍລົດ ທາງຫຼັງກໍລົດບັດນີ້ ຢ້ານແດ່ເຮົາ. ໂອ້ ຮະ ຄວັນເປັນຄວັນພີ່ນ້ອງເອີຍ ຂະໜາດລົດໄຖເດ້ນີ້. ລົດໄຖຄວັນແທ້ນີ້ ເນາະ. ຈະບໍ່ແກ່ວ່າຮາກ ອັນກໍແຄ່ວ່າຂີ້ຝຸ່ນຫຼັງ. ບໍ່ ຂ້ອຍຢ້ານມັດພົດໄມ້ໃສ່ທ້າຍມັນບໍ່ຈັກ ເນາະ. ມັນກວດໄປເດ້. ໂອ້ໂຫ ຊິບໍ່ປານນີ້ເດ້ ເກົ່າ ຢ້ານບໍ່ໄດ້. ໂອ້ ໂຕນີ້ຍັງບໍ່ແມ່ນດິນຊາຍເດີ ໂຕນີ້ເດີ. ໂດຍ ລົງນີ້ກໍ ໂອ້ ຊິໄດ້ນັ່ງຈິ້ມກ້ອນຫີນຈາກຫົວເຂົ່າຫັ້ນແຫຼະ. ເຄີຍຢູ່ບໍ່? ເຄີຍແລ້ວ. ລົດເຈືອກລົ້ມນະ. ເຄີຍ ເຄີຍ. ຫົວເຂົ່າຖືກ. ໂອ້ໂຫ ໂອ້ ແຮງດີລົດລາວເນາະ. ແຮງນະ. ຊົມວ່າລົດໃໝ່ອີ່ຫຼີນີ້. ໂອ້ ຄັນລົດຢູ່ເຮືອນເຖົ້າຂ້ອຍຢູ່ເຮືອນບໍ່ໄດ້ປານນີ້ນະ. ໂອ້ຍ ຜິດແລ້ວຜິດອີກ ຂ້ອຍກໍໄດ້ ເຫຼະໆ ຫັ້ນແຫຼະ. ຍັງດີແຕ່ວ່າບໍ່ແມ່ນຕົງລວດໜາມເນາະ ເມື່ອກີ້ນີ້ ກັບຊັ້ນພຸ້ນແຫຼະ ຊິເຂົ້າລວດໜາມພຸ້ນແຫຼະເຮົາວ່າ. ຊິໄປໂຮງໝໍດົງຫີນບໍ່ໄດ້ເນາະ. ຊິໄດ້ປ່ຽນທາງໄປແລ້ວລຸງເນາະ. ໄປເຢັບໄດ້ ໄປເຢັບໄດ້. ໄປທາງນີ້ກໍໄດ້ ເອີ້ນວ່າອະໄລເດີ ໄປທາງນີ້. ທາງມຸມນີ້ກໍໄດ້. ໂດຍ. ໃຄແນ່ທາງນີ້ ນີ້ແຫຼະ ພາກັນຫຼົງມື້ນັ້ນ ລາວກໍມານຳຄືກັນເດີເອີຍ. ພໍໄດ້ມີໝູ່ລາວກະ ຂ້ອຍມາຜູ້ດຽວໃຊ້ຄັນໄດ້ບໍ່? ບໍ່. ໂອ້ຍ ເຂົ້າລະຂົ້ວນີ້ ແອດທິນບໍ່ແຈກເດີ ບໍ່ຮັບຍິບເດີ ຊິບອກໃຫ້. ແມ່ນນັ້ນ ນັ້ນ ຊົມແນວບໍ່ໄດ້ ໃຄແນ່ແຕ່ຢ່າຍ້ອງເພິ່ນນີ້ ຄຳຍ້ອງແລ້ວຢາກເຈືອກໂລດ. ໂອ້ ຍອມຮັບ ຂັບລົດເກັ່ງເວີຍ. ເອົາຈັ່ງໃດ ມີແຕ່ຊິເອົາຂ້ອຍເຂົ້າອັນຕໍ່ແມຈິກຢູ່ເລີຍ. ເຫັນວ່າຂ້ອຍບໍ່ມີໝ່ອງຢຽບກະ ເບິ່ງເດ້ພີ່ນ້ອງ ເລະໆ ໄປຢູ່ເນາະ. ເອົາແລ້ວບຽດໃສ່ກັນເລີຍ. ໂພດໂພ. ເອົາ ນີ້ກໍເປັນທາງລັດອີກເສັ້ນໜຶ່ງ ສາມາດເຂົ້າບ້ານນ້ອງນ້ອຍໄດ້ພີ່ນ້ອງ. ນີ້ແຫຼະທີ່ນ້ອງເພິ່ນ ອັນ ຫາບຂຽດຫາບຫຍັງມາຂາຍ ແມ່ນຍ່າງມາໂຕນີ້ ລັດມານີ້ ເສັ້ນໂຕນີ້. ອຸ້ຍ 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 ປາດໂທ້ ຮຶບ ຄ່ອຍເດີ ເອົາເດີ ຄ່ອຍເດີ ຄ່ອຍ ຄ່ອຍ ໂອ້ຍ ຕາຍ ໂອ້ຍ ກັ້ນໃຈຫຸ້ມບາດນີ້. ໂອ້ ເນາະລຸງ ມັນເຮັດເກືອບຂາຫັກ. ເບິ່ງຫົວລົງມື້ກີ້ນີ້ນະ. ຂຶ້ນແບບນີ້ນະ ຢ່ານະ ຢ່າໄຕ່ເດ້. ໂອ້ຍເນາະ ເຫັນວ່າກໍໄດ້ ເຈົ້າຄຶງເຂົາບໍ່ໄດ້ ທັງຈຸຂ້ອຍບໍ່ຕ້ອງເປັນຫ່ວງນະ. ເຂົາບໍ່ໄດ້ແລ້ວ. ຄຶງລົດເຂົາຫັ້ນນະ. ໂດຍ. ທັງເຮົານີ້ນັ່ງ ແມ່ນ ພິງໄປນຳຫຼັງຢູ່. ໂດຍ. ບໍ່ໄດ້ ບໍ່ໄດ້ແນວນີ້ ກອດເຈົ້າອັນຕອດຕອດໜຶ່ງອະ. ປັ້ນຂະໜົມຕັງມີຕິດູ. ໂດຍ. ໂອ້ຍ ຮະ ອົດເອົານີ້ ມັນອັນນັ້ນເດ້ນີ້ ຮອດເດ້ນີ້. ໂດຍ. ລະວັງເດ້ໂຕນີ້ເດີ ຂໍຮ້ອງນຳແຫຼະ. ໂຕນີ້ລະວັງເດ້. ໂອ້ຍ ນີ້ພີ່ນ້ອງເອີຍ ໝ່ອງນັ້ນນະ ລາວຂາຍຂຽດ ໝ່ອງນີ້. ເຖິງຄາວເພິ່ນເອົາແລ້ວບາດນີ້ເນາະ ລົມແດ່ພີ່ນ້ອງ ຂໍໂທດຂໍອະໄພຫຼາຍໆ. ໄປ ເດີນທາງເດີພີ່ນ້ອງເດີ. ມາ ບາດນີ້ ຕັດພາບອີກບາດນີ້ພີ່ນ້ອງເນາະ ຮອດເຮືອນນ້ອງລອຍເພິ່ນເນາະ ເປັນທີ່ຮຽບຮ້ອຍ. ຢູ່ເຮືອນຢູ່ບໍ່ເດ ຫຼືວ່າຈັ່ງໃດພີ່ນ້ອງ ມືດຊ້ຳ ຂໍໂທດຂໍອະໄພຫຼາຍໆ. ບ່າວຕູນກໍລືມເອົາໂຄມມາຢູ່ອັນນັ້ນພຸ້ນ ລົດນ້ອງນິວເພິ່ນເນາະ. ໃສເດ ບັດນີ້ຄືງຽບແທ້ ນ້ອງລອຍເອີຍ ຢູ່ໃສລະ? ຢູ່ພຸ້ນບໍ່? ພາກັນເຮັດຫຍັງນັ້ນ? ພາກັນນັ່ງຫຼິ້ນບໍ່? ໂອ້ໂຫຍ ຄືວ່າຕ້ອນຮັບກັນແນວນີ້ບາດນີ້ເນາະ. ເອົາ ລົງມາຫາທາງລະບ່າວແດ່ຈັກໜ້ອຍມາ. ບໍ່ກ້າໄປເດ້ໝາເຮົານີ້. ໂຢ ເວົ້າບໍ່ໄດ້ເດ້ເຮີ້ຍ. ຢ້ານເດ້ເນາະ. ໃສທາງອັນລູກຊາຍເຈົ້າໄປທາງໃດນະ? ມາ ມາ ມາພີ້ ເຮືອນເຈົ້າກໍໄດ້ ມາ ມາຢູ່ເທິງເຮືອນພີ້ແຫຼະ ໃຫ້ມັນແຈ້ງຫູແຈ້ງຕາແດ່ພີ່ນ້ອງ. ຂໍໂທດຂໍອະໄພຫຼາຍໆ ອອກມາກໍຄ່ຳແລ້ວ. ຮຶບ ສະບາຍດີ ສະບາຍດີລະ ສະບາຍດີ. ໄປ ຂຶ້ນເທິງເຮືອນພຸ້ນແຫຼະຈັກໜ້ອຍໜຶ່ງ. ອຶບ ມືດຢູ່ໜ້ອຍໜຶ່ງ ພໍດີທາງອ້າຍຫາກອອກມາແຕ່ບ້ານນ້ອງນ້ອຍເພິ່ນນີ້. ເຈົ້າມາແຕ່ໃສເກາະ? ມາແຕ່ເຊໂນ. ໂອ້ຍ ຄືຈັ່ງວ່າສັ່ນແທ້ເນາະບາດນີ້ພີ່ນ້ອງເອີຍ. ຂໍອະນຸຍາດບາດຄຳນຳ. ອຶບ ໂຕ ເອົາ ນັ່ງລົງຫັ້ນແຫຼະເນາະ. ມາແຕ່ເຊໂນວ່າຕິ? ໂດຍ ໄປອັນນັ້ນບໍ່? ໄປກວດນ້ອງເພິ່ນ. ນ້ອງເພິ່ນຊື່ຫຍັງເກາະ? ຊື່ລີ. ໂດຍ ນ້ອງລີບໍ? ໂດຍ ເພິ່ນເປັນຫຍັງອັນນັ້ນ? ເບິ່ງ ຂໍອະນຸຍາດພີ່ນ້ອງເອີຍ ບໍ່ຕູນ ຂໍອະນຸຍາດຕັ້ງກ້ອງກ່ອນ. ໃຜນີ້? ນ້ອງ. ເປັນແນວໃດແດ່ລະ? ຮະ? ຍັງບໍ່ຮູ້ເລີຍ. ສະບາຍດີເດີນາງເດີ. ສະບາຍດີ ສະບາຍດີ. ພາກັນລົງໄປນຳກັນເນາະ. ໂດຍ ໂອ້ ເພິ່ນກວດຢູ່ໂຮງໝໍລາວຫວຽດເຊໂນນີ້ບໍ? ໂດຍ ອໍ ແຕ່ເພິ່ນບໍ່ຮູ້ວ່າເປັນຫຍັງບໍ? ໂດຍ ຕາຍ ຊ່າງວ່າແທ້ພີ່ນ້ອງເອີຍ. ເຫັນທາງບໍ່ຕຽງແລະພາລົງໄປເນາະ. ເບິດຄ່າໃຊ້ຈ່າຍໄປເທົ່າໃດນາງ? ປະມານ 500,000 500,000 ຫຼື 600,000. 5-6 ແສນ. ໂດຍ ເພິ່ນກວດເລືອດບໍ? ກວດເລືອດແດ່ ແລ້ວກໍກວດອັນນີ້ແດ່ ເພິ່ນເອັກໂກເບິ່ງນີ້. ໂດຍ ແຕ່ເພິ່ນວິໄຈອອກມາແລ້ວ ເພິ່ນວ່າແນວໃດ ຫຼັກໆເລີຍ? ແບບເພິ່ນວ່າກໍມັນຍັງບໍ່ຊັດເຈນປານໃດ ແບບຍັງບໍ່ຮູ້. ຊ່າງວ່າແທ້ພີ່ນ້ອງ. ນ້ອງເຈົ້າເອງບໍ່? ໂດຍ ນ້ອງແທ້ໆ ນ້ອງແທ້ໆນີ້. ໂດຍ ເປັນຕັ້ງແຕ່ນ້ອຍພຸ້ນບໍ່? ໂດຍ ຂໍອະນຸຍາດພີ່ນ້ອງ ບໍ່ຕູນເຂົ້າໄປນັ່ງອັນລົມນຳກ່ອນ. ເປັນແຕ່ນ້ອຍພຸ້ນຕິ? ໂດຍ ອຶບ ໂອ້ຍ ຊ່າງວ່າແທ້ເດບາດນີ້. ຈັກປີແລ້ວເຈົ້າລະ? ປະມານ 7 ຫຼື 8 ບໍ່? ໂດຍ ປະມານ 7-8 ປີ. ອ່ະ ຜົມຫຍິບໄມ້ນີ້ລະ. ເຈັບບໍ່ລະ? ມັນປວດເນາະ. ປວດ ແລ້ວກະດູກຈະມັນອັນນັ້ນ ໂຄດແບບດອນນີ້ ກະດູກສັນຫຼັງນີ້ບໍ່? ໂດຍ ມັນຈົນງໍບໍ່? ໂດຍ ອັນທີ່ວ່າເພິ່ນເປັນນີ້ເດ້. ໂດຍ ມັນແທງເຂົ້າໄປຈັກນີ້ເນາະ. ບໍ່ຕຽງເລີຍພີ່ນ້ອງເອີຍ. ພາລົງໄປກະໄດ້ງົບຈາກຜູ້ໃຫຍ່ເພິ່ນບໍ່ ຫຼືວ່າແນວໃດ? ໂດຍ ແມ່ນບໍ່? ໂດຍ ມີງົບຈາກຜູ້ໃຫຍ່ທາງບໍ່ຕຽງ ສົງສານເຫັນທາງອີ່ຫຼ້າເພິ່ນ ກໍເລີຍພາລົງໄປກວດເບິ່ງ. ໂດຍ ທາງໝໍລາວຫວຽດເພິ່ນຍັງວິໄຈອອກມາກໍຍັງບໍ່ໝັ້ນໃຈປານໃດ. ໂດຍ ວ່າເປັນຫຍັງກັນແທ້. ໂດຍ ແລ້ວເພິ່ນແນະນຳໃຫ້ໄປທາງໃດຕໍ່ບັດນີ້? ວຽງຈັນ. ຂຶ້ນວຽງພຸ້ນ. ໂດຍ ຂຶ້ນວຽງ ໂຮງໝໍ 109 ຍັງໂຮງໝໍຫຍັງແຫຼະ ນ້ອງກໍລືມແລ້ວ ເພິ່ນບອກນະ. ຂຶ້ນວຽງຈັນນີ້ ປ້າ ພໍແຮງແຫຼະ ຄ່າໃຊ້ຈ່າຍນີ້ແຫຼະພີ່ນ້ອງ. ຖ້າບໍ່ມີງົບນີ້ກໍໄປບໍ່ໄດ້ ຄືວ່າຫັ້ນແຫຼະ. ໂດຍ ແພງຢູ່ໃດ໋ ກໍຊິວ່ານີ້. ແຕ່ຊ່ວງເປັນແລກໆນັ້ນ ສາເຫດມັນເກີດຈາກຫຍັງ? ທັງເຈົ້າພໍຮູ້ຢູ່ບໍ່? ເລົ່າສູ່ລາວຟັງ. ບໍ່ຮູ້ ແບບມັນເກີດຂຶ້ນເອງນະ. ຕອນແລກກະສ່ຳໂປ້ມື ແລ້ວກະບັດເລີ່ມເພິ່ນໃຫຍ່ຂຶ້ນ ໃຫຍ່ຂຶ້ນແລ້ວມັນກະໃຫຍ່ນຳ. ຊ່ວງເປັນແລກໆນັ້ນ ມັນຄັນບໍ່? ຄັນບໍ່ລະ? ເພິ່ນຄັນບໍ່ກໍຍັງບໍ່ຮູ້. ຕອນທີແລກກໍສ່ຳໂປ້ມື ພໍເພິ່ນໃຫຍ່ນຳ ແລ້ວກໍມັນກໍໃຫຍ່ຂຶ້ນ. ອໍ ແລກໆກໍສ່ຳນີ້. ໂດຍ. ສ່ຳໂປ້ມືນີ້. ໂດຍ. ບັດພໍອັນນ້ອງເພິ່ນໃຫຍ່ຂຶ້ນນຳ ມັນກໍເລີ່ມໃຫຍ່ຂຶ້ນນຳ. ໂດຍ. ຈົນມາຮອດປັດຈຸບັນນີ້. ໂດຍ. ໂພດໂພພີ່ນ້ອງເອີຍ ຊ່ວງເປັນແລກໆ ບໍ່ໄດ້ໄປອັນນັ້ນບໍ່? ຍັງບໍ່ໄດ້ໄປຮັກສາບໍ່? ຍັງບໍ່ໄດ້ໄປຢູ່ບໍ່? ບໍ່ມີເງິນໄປ. ຊ່ວງທັງແມ່ເສຍນີ້ ທັງອີນາງເພິ່ນນີ້ໄດ້ຈັກປີ? ຈື່ບໍ່ໄດ້ ເພິ່ນປະມານຮຽນຄານບໍ່? ແຕ່ນ້ອຍອີ່ຫຼີຊັ້ນ. ໂດຍ ນ້ອຍ. ຈຳໜ້າແມ່ໄດ້ຢູ່ບໍ່? ໄດ້ຢູ່. ເພິ່ນຈຳບໍ່ໄດ້. ຊ່ວງກຳລັງຄານນີ້ເນາະ. ໂດຍ. ເວົ້າໄດ້ຢູ່ບໍ່ນາງ? ໄດ້ຢູ່. ໂດຍ. ຄືງຶກງຶກຢູ່? ເພິ່ນຢາກງຶກ. ບໍ່ໄດ້ເປັນໄຫວ້ລະຫວາ? ບໍ່ໄດ້ເປັນ. ໃຄຢູ່ຊັ້ນເນາະ. ທາງລາວບ່າວຊື່ບໍ່ຕູນເດີ. ໂດຍ. ຢາກຟັງສຽງເດ້ຈັກບາດ ເວົ້າໃຫ້ຟັງໜ່ອຍກວ່າ. ໂດຍ. ກິນເຂົ້າກັບຫຍັງ? ກິນເຂົ້າກັບປາ. ມີແຮງລະບາດນີ້ ກິນເຂົ້າກັບປາວ່າຊັ້ນ ໄດ້ຍິນສຽງແລ້ວພີ່ນ້ອງເນາະ. ແຊບບໍ່? ບໍ່ຄ່ອຍ ໂດຍ ບໍ່ຄ່ອຍເວົ້າຫັ້ນນະ ຊິວ່າຈັ່ງໃດພີ່ນ້ອງເນາະ. ເອົາ ຈັ່ງໃດກະອັນນີ້ແຫຼະພີ່ນ້ອງເອີຍ ກະອີກເຄສໜຶ່ງວ່າຊັ້ນຊະ ທີ່ພີ່ນ້ອງກະຊິຮູ້ເຊັ່ນນັ້ນລະ ນ້ອງເພິ່ນເປັນຢູ່ຂ້າງນີ້ບໍ່? ໂດຍ. ຢູ່ຫວ່າງສະໂພກນີ້ບໍ່? ໂດຍ. ແລ້ວບັດນີ້ລະມັນເຈັບ ມັນທໍລະມານນະພີ່ນ້ອງເນາະ ຊິວ່າແນວໃດ ກໍຝາກເດີພີ່ນ້ອງເດີ ຖ້າຫາກວ່າຢາກຊົດຢາກຊ່ອຍທາງອີ່ຫຼ້າເພິ່ນເນາະ ໃນການຄ່າຮັກສາວ່າຊັ້ນຊະ ໃນຊ່ອງທາງຂອງບໍ່ຕູນເນາະ ຢາກຊົດຊ່ອຍໃນດ້ານໃດ ກະຄ່າຫືດຄ່າຢາບໍ່ ຫຼືວ່ານູ້ນນີ້ນັ້ນ ສາມາດຕິດຕໍ່ມາທາງບໍ່ຕູນໄດ້ເນາະ ຍິນດີເປັນສະພານບຸນໃຫ້ທາງບໍ່ຕູນກໍໄດ້ ຫຼາຍໆທາງພີ່ນ້ອງກໍຊົດຊ່ອຍກັນເນາະ ເພື່ອມັນດີມັນເຊົາ ເພື່ອໄດ້ຮັບການຜ່າຕັດກໍສາທຸແຫຼະເນາະ. ໂດຍ. ອັນທາງລູກຊາຍເຈົ້າຢູ່ນຳໃຜກໍເຈົ້າ? ຢູ່ນຳປ້າເພິ່ນ. ຢູ່ນຳປ້າ. ໂດຍ. ປ້າເອົາຖ້າເນາະ. ໂດຍ. ພໍດີທາງອ້າຍເຂົ້າມາ ແບບບໍ່ຮູ້ວ່າມັນຊິແມ່ນອັນດຽວກັນຢູ່ບໍ່ພີ່ນ້ອງ. ເຈົ້າເວົ້າມື້ນັ້ນນະ ນົມຫຍັງເກາະ? ນົມ ຜົງ. ນົມຜົງ. ໂດຍ. ແມ່ນນົມເລັກໂຕເຢັນບໍ່? ບໍ່ຮູ້ ປະມານນັ້ນລະ. ແຕ່ວ່າເຂົ້າເດ້ຊະ ເຂົ້າເປັນເຂົ້າຊີຣີແລັກ. ໂດຍ. ເປັນຕາຮວງເຂົ້າ ຫຼືຜົນລະໄມ້ລວມ? ຮວງເຂົ້າ. ໂອເຄຊັ້ນພີ່ນ້ອງ ນີ້ ອັນນີ້ເປັນນົມເລັກໂຕເຢັນ ເບີ 1. ໂດຍ. ແລກເກີດ ຊື້ມາໃຫ້ສອງກ່ອງເນາະ ແລ້ວກໍລວມເຖິງທັງເຂົ້າຊີຣີແລັກ ແມ່ນແບບຊີ້ຢູ່ບໍ່? ໂດຍ. ເບິ່ງດູ. ແມ່ນແລ້ວ. ແມ່ນບໍ່? ໂດຍ. ຕົວນີ້ພີ່ນ້ອງເອີຍ ບໍ່ຕູນຊື້ມາໃຫ້ ນີ້ ສີ່ກ່ອງ ນີ້ ກ່ອງໜຶ່ງ ກ່ອງນີ້ກິນບໍ່ກຸ້ມທິດແມ່ນບໍ່? ໂດຍ. ຖ້າວ່າສອງກ່ອງນີ້ກຸ້ມທິດ. ໂດຍ. ຖືວ່າກິນເຂົ້າເກັ່ງກໍດີເດ້. ໂດຍ. ເນາະ. ໂດຍ. ຖ້າວ່າກຸ້ມທິດກໍຊິໄດ້ຢູ່ສອງທິດພີ່ນ້ອງເນາະ. ໂດຍ. ສີ່ກ່ອງ ຄືຊິແມ່ນລະຕົວນີ້ເນາະ. ໂດຍ. ໝັ້ນໃຈບໍ່? ໝັ້ນໃຈ. ແລ້ວກະມີນຳແດ່ພີ່ນ້ອງ ບໍ່ຕູນຊື້ມາໃຫ້. ນີ້ ເປັນໝີ່ນຳໜຶ່ງແກັດເນາະ. ເດີ ນີ້ ອັນນີ້ເປັນເຂົ້າຊີຣີແລັກນີ້ ນີ້ແຫຼະ. ອັນນີ້ເປັນນົມ ລອງແກະເບິ່ງກໍໄດ້ວ່າມັນແມ່ນບໍ່. ລອງແກະເບິ່ງດູ ແກະເບິ່ງ. ໂດຍ ແມ່ນແລ້ວ. ແບບຊີ້ບໍ່ລະ? ໂດຍ. ຍົກຂຶ້ນມາເບິ່ງດູ. ຖົງໜຶ່ງນີ້ ເພິ່ນກິນໄດ້ຈັກທິດຈັກມື້? ເພິ່ນບໍ່ໄດ້ຊື້ກິນແບບເຍີະ ກິນກະປະມານເດືອນປາຍບໍ. ຊິເວົ້າງ່າຍໆ ອັນນີ້ເອົາໄວ້ແບບຍາມເວລາທາງເຈົ້າບໍ່ຢູ່. ໂດຍ. ແບບໄປຫັ້ນໄປນີ້ເນາະ. ໂດຍ. ແລ້ວແມ່ນຊົງນົມໂຕນີ້. ໂດຍ. ໃຫ້ກິນຖ້າ. ໂດຍ. ແຕ່ວ່າມາແລ້ວກໍແມ່ນກິນນົມແມ່. ໂດຍ. ເອົາ ກໍຖືວ່າເປັນນົມເສີມວ່າຊັ້ນຊະພີ່ນ້ອງເນາະ. ຖືກເນາະ. ໂດຍ. ໂອເຄພີ່ນ້ອງເນາະ. ເອົາລະ ເກັບໄວ້ ພໍດີທາງບ່າວຕູນຊື້ໃໝ່ສອງກ່ອງ. ໂດຍ. ກັບໝີ່ໜຶ່ງແກັດ ແລ້ວກັບເຂົ້າຊີຣີແລັກສີ່ ລວມໄປຖືວ່າແພງເດ້ພີ່ນ້ອງເນາະ. ໂດຍ. ເບິດໄປຢູ່ 660,000 ເບິດນີ້ ແພງອີ່ຫຼີ ຍອມຮັບຢູ່. ເອົາ ນີ້ກະຟັງເດີ ທາງອ້າຍຊິເວົ້າສູ່ຟັງເດີ. ຊື້ເຄື່ອງຂອງໃນຄັ້ງນີ້ເດີ. ໂດຍ. ກະບໍ່ແມ່ນເງິນອ້າຍເດີ. ໂດຍ. ເປັນເງິນທາງເອື້ອຍຮັກຂອງອ້າຍ. ໂດຍ. ຢູ່ຝັ່ງໄທ. ໂດຍ. ເພິ່ນເຫັນອ້າຍຖ່າຍຄລິບລົງໄປແລ້ວ ໂດຍ ເພິ່ນຮູ້ຕົນວ່າຊັ້ນ ຝາກເງິນມາໃຫ້ 1,000 ບາດ. ໂດຍ. ທາງເອື້ອຍລາວກໍໄດ້ເຫັນແລ້ວຮູ້ຕົນ ຢາກຊົດຢາກຊ່ອຍທາງນ້ອງລອຍເພິ່ນນີ້ວ່າຊັ້ນ. ໂດຍ. ຝາກເງິນມາ 1,000 ບາດ ທາງບ່າວຕູນກໍເລີຍຄິດເຫັນທາງນ້ອງເພິ່ນວ່າກິນເຂົ້າຊີຣີແລັກລູກກະ ແລ້ວກະພ້ອມກັບນົມນຳແດ່. ໂດຍ. ທາງບ່າວຕູນກໍໄດ້ຊື້ເອົາເຂົ້ານີ້ແຫຼະ ພ້ອມກັບນົມເສີມເນາະ ແລ້ວກະພ້ອມກັບໝີ່ ໃຫ້ກັບນ້ອງເພິ່ນນີ້. ໂດຍ. ເນາະ. ເອົາ ກະມີແຕ່ວ່າ ຢາກໃຫ້ເຈົ້າແນມກ້ອງລະບ່າວ ແລະ ຂອບບຸນຂອບຄຸນທາງເອື້ອຍໃຫຍ່ໃຈດີ. ໂດຍ. ທາງເອື້ອຍລາວກໍບໍ່ໄດ້ຂໍອອກຊື່ສຽງລຽງນາມເດີ ໃຫ້ພອນລາວແດ່ຫຼາຍ ທີ່ເອັນດູລູກຫຼານ ຂໍໃຫ້ອາຍຸໝັ້ນຍືນ ເຮັດຫຍັງກໍໃຫ້ຈະເລີນ ໃຫ້ຖືກເລກສາມໂຕ ສາທຸ. ສາທຸ ສາທຸ. ຫົກໂຕບໍ່ໄດ້ບໍ່ເຮີ້ຍ? ຫົກໂຕກໍໄດ້. ເອີ ຫົກໂຕຊະເນາະ ຖືກລາງວັນທີໜຶ່ງ ໂດຍ ມັນຊິໄດ້ຫຼາຍລ້ານເດ້. ເອົາ ໂອເຄເນາະ ທາງບ່າວຕູນກໍໄດ້ຊື້ເຄື່ອງຊື້ຂອງມາໃຫ້ນ້ອງເພິ່ນເປັນທີ່ຮຽບຮ້ອຍເນາະ ກໍພໍດີເລີຍ ກັບເງິນກໍໄດ້ເນາະ ຝາກມາໃຫ້ກໍຊື້ເຄື່ອງມາໃຫ້ນ້ອງເພິ່ນ ພ້ອມກັບໝີ່ນຳແດ່ ພໍໄດ້ຕົ້ມກິນເນາະ. ໂດຍ. ເຂົ້າກັບນ້ຳ ພີ່ນ້ອງເອີຍ ຖືວ່າຊ່ອຍໄດ້ຫຼາຍໄດ໋ເນາະ. ເອົາ ຈັ່ງໃດກໍທາງບ່າວຕູນກໍຂອບບຸນຂອບຄຸນ ຂອບອົກຂອບໃຈທາງເອື້ອຍໃຫຍ່ໃຈດີຫຼາຍໆເນາະ ກໍເປັນເອື້ອຍຮັກທາງຂອງບ່າວຕູນນີ້ແຫຼະ ກໍໄດ້ຝາກເງິນມາໃຫ້ເນາະ ຊື້ເຄື່ອງຊື້ຂອງ ເອັນດູທາງນ້ອງເພິ່ນວ່າຊັ້ນ. ເອົາ ກໍຂໍໃຫ້ທາງເອື້ອຍພ້ອມຄອບພ້ອມຄົວ ຈົ່ງຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາສຈາກໂລກໄພໄຂ້ເຈັບທັງປວງທັງຫຼາຍເດີ. ບໍ່ວ່າຊິເຮັດທຸລະກິດການງານຫຍັງ ຄ້າຂາຍຫງາຍມືຫຍັງຢູ່ ນະຕອນນີ້ກໍຂໍໃຫ້ຈະເລີນຮຸ່ງເຮືອງ ໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເນາະ. ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ພ້ອມຄອບພ້ອມຄົວເດີ. ສາທຸເດີ ສາທຸເນາະ. ເອົາ ກໍມີແຕ່ວ່າຖືວ່າຊ່ອຍໄດ້ຫຼາຍເຕີບແລ້ວເນາະ. ໂດຍ. ໄດ້ຫຼາຍເຕີບແລ້ວ. ໂດຍ. ດີໃຈຢູ່ບໍ່? ດີໃຈ. ເຄີຍຄິດຢູ່ບໍ່ວ່າເພິ່ນຊິມີຜູ້ໃຫຍ່ຍື່ນມືມາຊ່ອຍແບບຊີ້? ບໍ່ເຄີຍ. ເຫັນແຕ່ໝູ່ຄູ່ເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ກະນີ້ແຫຼະ ເອົາໄວ້ເດີ. ໂດຍ. ໃສ່ຖົງໄວ້. ໂດຍ. ໃຫ້ລູກເຈົ້າ. ໂດຍ. ມີກະຢູ່ນຳກັນຈັກຄົນ? ຢູ່ນຳກັນຫ້າຫົກຄົນ. ຫ້າຫົກຄົນ. ໂດຍ. ພໍດີລະ ພໍໄດ້ຕົ້ມກັນສູ່ກັນກິນ. ໂດຍ. ມັກຢູ່ບໍ່ລະ? ມັກຢູ່? ມັກ. ເພິ່ນຊື່ຈັ່ງໃດເກາະ? ຊື່ລີ. ເອີ ນ້ອງດີເນາະ. ໂດຍ. ຊື່ຄືເບົາລີແທ້. ໂດຍ. ນ້ອງລີວ່າຊັ້ນ. ເອົາ ຢູ່ດີມີແຮງພີ່ນ້ອງ ຂອບບຸນຂອບຄຸນຫຼາຍໆ ທາງ FC ເນາະ ທີ່ຕິດຕາມ ແລະ ຮັບຊົມຄລິບເນາະ ໂດຍບໍ່ຂ້າມໂຄສະນາ. ຂອບບຸນຂອບຄຸນຫຼາຍໆ ຂໍໃຫ້ລ່ຳຂໍໃຫ້ລວຍ ຢ່າເຈັບຢ່າຈົນ ຕະຫຼອດປີ ແລະ ຕະຫຼອດໄປເດີພີ່ນ້ອງເດີ. ສຳລັບຄລິບນີ້ ບ່າວຕູນ ແລະ ນ້ອງລອຍ ນ້ອງລີ ຂ ຂໍລາລົງໄວ້ພຽງສ່ຳນີ້ກ່ອນ ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ລາແລ້ວ ສະບາຍດີເດີພີ່ນ້ອງເນາະ. ໄປ ບາດນີ້ສຽງອາລູໂປຄາວອີກເດ້. ປະມານບຸນ ຮະ? ປະມານປະກາດບຸນມັ້ງ. ປະກາດບຸນບໍ່? ບຸນຫຍັງລະ? ຢ້ານບຸນບ້ານອື່ນແບບລົງໄປໝູ່. ເອົາ ໂອເຄ ເກັບໃສ່ຖົງໄວ້ເນາະ. ພໍດີຈົກອອກມາໃຫ້ເພິ່ນເຫັນນຳພີ່ນ້ອງເນາະ. ອຶບ ໂອ້ຍ ຂໍໂທດຂໍອະໄພຫຼາຍໆ ມັນຄ່ຳມືດນຳແດ່ພີ່ນ້ອງເອີຍ. ໂອເຄ ນັ້ນແຫຼະ ໃສ່ຖົງຢາງໄວ້ ໄປ ໄວ້ລວກກິນເດີນາງເດີ. ໂດຍ ອັນນີ້ກໍເປັນໄມ້ແປ້ນ ອັນຂອງທາງພໍ່ເຖົ້າລາວພີ່ນ້ອງ ເອົາຂຶ້ນມາປະໄວ້ຢູ່ເຮືອນນ້ອງເພິ່ນນີ້. ຂອງເຮືອນເອງ ໂຕຢູ່ລຸ່ມນະຂອງພໍ່ເຖົ້າ. ອໍ ໂຕນີ້ຂອງເຈົ້າເອງບໍ່? ໂດຍ ເປັນແປ້ນຜາເນາະຫຼ້າເນາະ. ໂດຍ ນະພີ່ນ້ອງ ຖືວ່າໄດ້ຫຼາຍເຕີບເດ້ນີ້. ໂອ້ຍ ຖ້າວ່າໄດ້ແອ້ມຜາແອ້ມຫຍັງຈັບເຈືອກໍຄັກຢູ່. ອັນນີ້ມັນພັດລຸກໂຈ້ງລຸກໂຈ້ນຢູ່ນີ້. ໂຄງສ້າງເພິ່ນຖືວ່າແໜ້ນໜາເນາະ ຍອມຮັບໂຕນີ້. ຖ້າວ່າໄດ້ແອ້ມຜາແອ້ມຫຍັງຢ່າງດີນີ້ກະໂອເຄຫັ້ນນະພີ່ນ້ອງເນາະ. ເປັນເຮືອນພໍ່ແມ່ສ້າງໄວ້ໃຫ້ເນາະ ກ່ອນສິ້ນລົມຫາຍໃຈ ທາງແມ່ລາວກໍໄດ້ພີ່ນ້ອງ. ໄປຊັ້ນລະ ດຽວລູກເຈົ້າຊິຖ້າແຫຼະ. ທາງລາວບ່າວກັບກ່ອນບາດນີ້ເດີ. ໂດຍ ຄືກັນ ໄວ້ມື້ໜ້າພຸ້ນແຫຼະເດີ ມາຢ້ຽມຢາມໃໝ່. ໄປ ໂອ້ຍ ອຶບ ທາງບໍ່ລີບໍ່ນະ? ຍັງແມ່ນແຫຼະເນາະ. ອຶບ ມືດແດ່ພີ່ນ້ອງ. ໄຟຕາລ່າງບໍ່ມີບໍ່? ໃຕ້ຕາລ່າງນີ້ໃຄຢູ່ນີ້ ນີ້ໂດດມືດຊັບ. ໄປພີ່ນ້ອງ ສຳບາຍດີອີກຄັ້ງໜຶ່ງເດີພີ່ນ້ອງເດີ.